ສະບາຍດີພີ່ນ້ອງ, ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍເນາະ. ມື້ນີ້ອາລີຊິມາເຮັດຄອກໄກ່ອີກຕື່ມພີ່ນ້ອງ. ເນື່ອງຈາກວ່າຄອກທາງຫຼັງມີທັງໝົດເຈັດຫ້ອງ ແຕ່ວ່າຍັງບໍ່ພໍເນາະ. ບໍ່ພໍຍ້ອນວ່າຖ້າອາລີລ້ຽງສ່ຳນີ້ເນາະ, ລ້ຽງຕໍ່ລ້ຽງຫຼິ້ນເອງນະ ພໍແນ່ນອນ. ແຕ່ວ່າຫຼາຍຄົນ ດຽວນີ້ຫຼາຍຄົນຢາກໄດ້ໄກ່ອາລີເນາະ, ບໍ່ວ່າຈະເປັນໂຕນ້ອຍໂຕໃຫຍ່ກະບໍ່ພໍທຸກຄົນ. ອາລີກໍເລີຍຊິມາຂະຫຍາຍອີກຕື່ມປະມານ 10 ຫ້ອງເນາະ. ມາເບິ່ງນຳກັນວ່າອາລີຈະໃຊ້ງົບເທົ່າໃດທຸກຄົນ. ແຕ່ວ່າໄມ້ພວກນີ້ຈະເປັນໄມ້ເກົ່າທີ່ວ່າອາລີສັ່ງເຂົາເຈົ້າແຕ່ປີກາຍ. ອັນນີ້ຈະເປັນຄອກເກົ່າທີ່ອາລີຮື້ຈາກສວນເທິງລົງມານີ້ ອາລີກໍເລີຍໃຊ້ໂຕເກົ່າ. ແຕ່ສຳລັບເສົາແລ້ວແມ່ນອາລີຈ່າຍໄປລຽບຮ້ອຍ. ພຽງແຕ່ສັງກະສີກັບຕາໜ່າງ ແລ້ວກະອຸປະກອນແບບວ່າເຮົາຊິມາຕອກມາລັດມາໃສ່ນີ້ ເຫຼັກ ພວກເຫຼັກຕະປູພວກນີ້ເນາະ. ມາເບິ່ງທັງໝົດຈະຖືກເທົ່າໃດເນາະ, ຈັກລ້ານກີບພີ່ນ້ອງ, ມາເບິ່ງນຳກັນ. ແລ້ວອາໄສເວລາຈັກມື້ຈຶ່ງຈະເຮັດແລ້ວເນາະ. ຕອນນີ້ອາລີເຮັດຜູ້ດຽວເນາະ, ແຕ່ວ່າຕື່ມຈັກໜ້ອຍເນາະ ຫຼືວ່າມື້ອື່ນພໍ່ອາລີກໍຈະມາເຮັດນຳ ເຮັດຊ່ວຍເນາະ. ເພາະວ່າເວລາເຮົາຕອກໄມ້ຕອກນັ້ນ ເຮົາຕ້ອງຈັບສອງຄົນທຸກຄົນ. ປົກກະຕິກໍມີແຕ່ພໍ່ອາລີກັບອາລີເປັນຄົນເຮັດເນາະ. ມາເບິ່ງນຳກັນວ່າຊິແລ້ວຈັກມື້ ແລະ ໃຊ້ງົບເທົ່າໃດ. ລ້ຽງແບບວ່າທຳມະຊາດທຸກຄົນ, ລ້ຽງແບບທຳມະຊາດເນາະ, ຈະບໍ່ຄ່ອຍເປັນໂລກທຸກຄົນເນາະ. ອັນນີ້ຈະໃຊ້ແບບວ່າເຮັດຕາມງົບ ຕາມງົບໜ້ອຍຊັ້ນເຢີ. ອາລີເປັນຄົນງົບໜ້ອຍເນາະ, ແລ້ວກະມັກເຮັດແບບວ່າທຳມະດາ ທຳມະດາ, ແຕ່ວ່າເນັ້ນໃຫ້ມັນມີລູກມີຫຼານຫຼາຍໆເທົ່ານັ້ນພໍພີ່ນ້ອງເນາະ. ມາເບິ່ງນຳກັນ, ດຽວອາລີຈະຖ່າຍບັນຍາກາດ ແລ້ວກະຖ່າຍອັນແຕ່ລະຫ້ອງ ແຕ່ລະຫ້ອງໃຫ້ທຸກຄົນໄດ້ເບິ່ງເດີ. ຕອນນີ້ອາດຈະເປັນໂຄງຮ່າງພຽງແຕ່ຕັ້ງເສົາຂຶ້ນມາລ້າໆເນາະ, ທຸກຄົນອາດຈະຄິດບໍ່ອອກ. ດຽວອາລີຈະມາເຮັດຕອນແລ້ວ ຖ່າຍຕອນແລ້ວໃຫ້ທຸກຄົນໄດ້ເບິ່ງນຳກັນ. ແລະ ກ່ອນອື່ນອາລີກໍຈະຂໍອະນຸຍາດຖ່າຍໄກ່ ແລ້ວກະບັນຍາກາດໃຫ້ທຸກໆທ່ານໄດ້ເບິ່ງນຳກັນກ່ອນເນາະ ວ່າມີແນວໃດແບບໃດ ແລ້ວກະສ່ຳໃດທຸກຄົນ. ໂອ້ ວ້າວ ເຈັດຕູມາເຕ. ອາລີຂໍອະນຸຍາດຖ່າຍໂຕນີ້ກ່ອນເລີຍ. ໂຕນີ້ຈະເປັນປາລອຍເດີທຸກຄົນ. ປາລອຍກັບແມ່ຕໍ່ເນາະ. ແມ່ໂຕນີ້ ໂອ້ ເສຍໃຈຂະໜາດ. ຄັນແມ່ນໂຕຜູ້ນີ້ຄືຊິງາມຢູ່, ແຕ່ວ່າເປັນໂຕແມ່ແລ້ວຂີ້ຮ້າຍເນາະ. ມັນມີຢູ່ສາມໂຕຄູ່ກັບໂຕແມ່ໂຕນີ້ນະ. ໂຕຜູ້ນະງາມໝົດທຸກຄົນ, ແຕ່ວ່າໂຕແມ່ຂີ້ຮ້າຍ ຂີ້ຮ້າຍ. ເອົາມາໃສ່ໄກ່ປ່າເນາະ, ໄຂ່ສາມໜ່ວຍລຽບຮ້ອຍ ສຳລັບຫ້ອງນີ້ຂອງໄກ່ປ່າເນາະ. ອັນນີ້ຈະເປັນໂຊລາເຊວສັ່ງມາຈາກປະເທດໄທພີ່ນ້ອງ. ໂອ້ ໃຊ້ງານດີຫຼາຍ, ອາລີໃຊ້ມາ 2 ຈະເຂົ້າ 3 ປີແລ້ວ. ສຸດຍອດເນາະ, ສຸດຍອດເລີຍ. ແຕ່ວ່າໂປ້ມືນີ້ນະ ໂອ້ຍ ຂີ້ຮ້າຍ. ອັນນີ້ກໍຈະເປັນຄອກຂອງໂຕນ້ຳສອງເມື່ອກີ້, ແມ່ຂາວ ແລ້ວກໍແມ່ສີດຳເນາະ. ໂຕນີ້ໄຂ່ຫົກໜ່ວຍ, ໂຕນີ້ໄຂ່ຫ້າໜ່ວຍເນາະ. ລໍລຸ້ນ. ສຳລັບໂຕນີ້ລະແມ່ນຄູ່ໂຕແມ່ເມື່ອກີ້ເດີ. ຄູ່ໂຕແມ່ເມື່ອກີ້ ເຫັນບໍ່? ໂຕຜູ້ມັນຈະຄ່ອນຂ້າງໂອເຄກວ່າໂຕແມ່ທຸກຄົນ. ເຫັນບໍ່? ໂຕຜູ້ໂອເຄກວ່າ, ຄັນແມ່ນໂຕຜູ້ຄືຊິງາມໝົດ. ແລ້ວໂຕແມ່ກໍເປັນແມ່ນ້ຳສາມເນາະ, ແມ່ນ້ຳສາມມາໃສ່ມັນ. ໂຕນີ້ເປັນນ້ຳສາມຄືກັນ, ເພາະວ່າພໍ່ນ້ຳສອງເນາະ. ໂຕນີ້ ໂອ້ ສາລີເຕັມ ຫຼົ່ນເຕັມເລີຍ, ເປົ່າຂາດໝົດເນາະ. ໂຕນີ້ກໍຈະເປັນປາລອຍພີ່ນ້ອງ, ປາລອຍ. ອັນນີ້ລອຍແບບລອຍແທ້ໆແຫຼະໂຕນີ້ນະ, ຍັງແຫ່ຢູ່ເນາະ, ແລ່ນໄປແລ່ນມາ. ແຕ່ກະມີຄວາມໂຊກດີຢູ່ທຸກຄົນ, ໄຂ່ລຽບຮ້ອຍ, ໄຂ່ສອງໜ່ວຍແລ້ວເນາະ. ແມ່ນ້ຳສອງຂີ້ຮ້າຍ. ສຳລັບໂຕນີ້ກະສາມໂຕເນາະ, ສາມໂຕ. ໂຕນີ້ຟັກລຽບຮ້ອຍເນາະ, ແປດໜ່ວຍ. ໜ້າທີ່ມັນມີຫົກໜ່ວຍ, ແຕ່ວ່າມີແມ່ນີ້ມາໄຂ່ໂປະມັນສອງໜ່ວຍເນາະ. ໂຕນີ້ຈະເປັນພໍ່ນ້ຳສາມ, ເລີ່ມຖ່າຍຂົນແລ້ວ, ຂົນຫາງຂົນຄໍເລີ່ມຫຼົ່ນໝົດລະ, ເລີ່ມດຳໝົດລະໂຕນີ້. ແລ້ວກະແມ່ຕໍ່ລອຍເນາະ, ຫູຂາວຈາງໆ. ສຳລັບໂຕນີ້ກໍແມ່ນໂຕຜູ້ເຫຼືອງເນາະ, ໂຕຜູ້ເຫຼືອງ ຄູ່ຂອງໂຕແມ່ເມື່ອກີ້, ໂຕແມ່ຂີ້ຮ້າຍເມື່ອກີ້ແຫຼະທຸກຄົນ. ເຫັນບໍ່? ສັງເກດເບິ່ງວ່າໂຕຜູ້ຈະຄ່ອນຂ້າງໂອເຄກວ່າເນາະ, ແລ້ວໂຕແມ່ມັນບໍ່ງາມເລີຍ. ໂຕນີ້ປ່ອຍໃສ່ໂຕແມ່ສອງໂຕເນາະ, ແມ່ນ້ຳສາມ. ສຳລັບແມ່ໂຕທີ່ໂຕນີ້ ຖືວ່າແຕກລຽບຮ້ອຍເນາະ, ມີໄຂ່ຫົກໜ່ວຍ ໄດ້ແຕ່ສີ່ໂຕເນາະ. ມັນກໍມີແຕ່ສ່ຳນີ້ແຫຼະທຸກຄົນ ໄກ່ຕໍ່ເນາະ. ແລ້ວອີກຈຳນວນໜຶ່ງອາລີປ່ອຍເຂົ້າປ່າທາງນັ້ນ ທາງນັ້ນພຸ້ນ, ແລ້ວກໍອີກຈຳນວນໜຶ່ງອາລີຄອນໄວ້ເທິງຫັ້ນເນາະ ສີ່ໂຕ, ຄອນໄວ້ສີ່ໂຕ. ແລ້ວກໍໂຕນ້ອຍໂຕໃຫຍ່ອາລີກໍປ່ອຍປະສົມກັນໝົດເລີຍ ໄປກັບໄກ່ບ້ານພຸ້ນແຫຼະ. ໂອ້ ບັນຍາກາດທຸກຄົນ. ອັນນີ້ຈະເປັນໂຊລາເຊວ ສັ່ງມາຈາກປະເທດໄທໝົດເລີຍນີ້ ຝາເຮືອນຂ້າງເຮືອນ ອາລີສັ່ງມາປະມານ 10 ປາຍອັນນັ້ນແຫຼະ ແບບວ່າຖືກໃຈແຮງພີ່ນ້ອງ. ອາລີບອກເລີຍວ່າຂອງໄທນີ້ ໂອ້ ວ້າວ ສຸດຍອດ ບັນຍາກາດພີ່ນ້ອງ. ໂອ້ຍເນາະ ບ້ານເຮົາກໍສ່ຳບ້ານເຮົານີ້ແຫຼະເນາະ. ອັນນີ້ກໍເປັນຄອກໄກ່ທີ່ອາລີກັບພໍ່ເຮັດຊ່ວງທຳອິດເນາະ ຫຼັງຈາກທີ່ຍ້າຍສວນລົງມາ. ອັນນີ້ກໍເປັນງົບນ້ອຍນີ້ ມັນຈະເປັນສັງກະສີເກົ່າໆ ສັງກະສີທີ່ເຮົາຕອກໃສ່ອັນຄອກໝູເນາະ ຄອກໝູແລ້ວເຮົາມາແກະ ແກະບາດນີ້ເຮົາບໍ່ຮູ້ວ່າເຮັດແນວໃດມັນ ກໍເລີຍວ່າ ອໍ ດຽວນີ້ກໍມີຄົນອັນຕ້ອງການໄກ່ຄ່ອນຂ້າງແບບວ່າຫຼາຍເຕີບຊີ້ນະ ກໍເລີຍເອົາມາເຮັດແບບນີ້ເລີຍຊະ ຄອກໄກ່ເນາະ. ນີ້ ໝູກໍພັດທະນາມາໃສ່ຕາໜ່າງແລ້ວ ແຕ່ກີ້ເປັນສັງກະສີເນາະ ພັດທະນາມາປ່ຽນເປັນຕາໜ່າງແລ້ວ. ມີໝູຢູ່ສາມໂຕເນາະ. ນີ້ ອັນນີ້ກໍຈະເປັນກົກໝາກເກັນເນາະ ກົກໝາກເກັນອັນນີ້ປູກເອົາໄວ້ຮົ່ມໃຫ້ໄກ່ນ້ອຍ ໃຫ້ໄກ່ນ້ອຍໄກ່ໃຫຍ່ ຍາມເດືອນ 4 ເດືອນ 5 ເນາະ ມັນຈະຄ່ອນຂ້າງຮ້ອນນະ. ມາລຸ້ນເບິ່ງໄກ່ປ່າສອງແອ່ງນີ້ເດີ ວ່າລູກຊິງາມບໍ່ ຊິຂັນມ່ວນຄືພໍ່ບໍ່ເນາະ. ອັນນີ້ກໍຈະເປັນຄອກໃໝ່ລະ ໂຕນີ້ກຳລັງເຮັດເນາະ ແຕ່ວ່າເປັນຄອກນ້ອຍ. ອາລີເຮັດໃຫ້ມັນໄດ້ 10 ຫ້ອງທຸກຄົນ ໃຫ້ມັນໄດ້ 10 ຫ້ອງ ເພາະວ່າອາລີກະວ່າຈະເຮັດແຕ່ 10 ຫ້ອງນີ້ແລ້ວແມ່ນພໍເລີຍເນາະ. ເນື່ອງຈາກວ່າການໄປຕັດໄມ້ ອັນພວກໄມ້ເສົາພວກນີ້ນະ ຄ່ອນຂ້າງແບບວ່າໄກພີ່ນ້ອງເນາະ. ເຂດໝໍ່ ເຂດອັນຈອມພູເຮົາເບິ່ງແນວນີ້ນະ ຄືວ່າແບບວ່າເປັນປ່າແນວນີ້ລະລະ ແຕ່ວ່າໄມ້ເສົາແບບຊື່ໆແບບນີ້ນະ ຄ່ອນຂ້າງຫາຍາກ. ກໍເບິ່ງແຕ່ນີ້ແຫຼະ. ອັນນີ້ຈະເປັນເສົາໄມ້ອັນ ໄມ້ ເອີ້ນວ່າຫຍັງວະ ໄມ້ສາງ ແມ່ນລະ ຫຼືວ່າບໍ່ແມ່ນວະ? ຕາມນີ້ແຫຼະ. ນີ້ ມັນຈະເປັນແບບນີ້ນະ ຄ່ອນຂ້າງໂດກລະ ຄ່ອນຂ້າງແບບວ່າໂດກ ແລ້ວກະ ແຕ່ວ່າຍັງໃຊ້ງານໄດ້ພີ່ນ້ອງ ຍັງໃຊ້ງານໄດ້ເນາະ. ຈຳນວນ 10 ຫ້ອງ. ອັນນີ້ຫຼາຍຄົນອາດຈະສົງໄສເນາະວ່າອາລີເຮັດ ຄືວ່າເຮັດຄອກນ້ອຍແທ້. ພວກນີ້ສຳລັບໄກ່ຕໍ່ທັງໝົດ ຈະບໍ່ມີໃສ່ໄກ່ປ່າເດີພີ່ນ້ອງ ຈະບໍ່ມີໃສ່ໄກ່ປ່າ. ສຳລັບໄກ່ປ່າລະຈະໃສ່ຄອກກວ້າງໂຕນີ້ຫົກຫ້ອງ ເຈັດຫ້ອງ ອາລີຈະໃສ່ໃຫ້ໄກ່ປ່າໝົດ ແຕ່ວ່າພວກນີ້ຈະເປັນພວກໄກ່ຕໍ່ເນາະ. ເພີ່ມ ຂຸດໃຫ້ມັນຮອດພຸ້ນເລີຍແຫຼະ ຂຸດໃຫ້ມັນໝົດເລີຍເນາະ. ເພາະວ່າດຽວຫຼັງຈາກຂຸດແລ້ວ ອາລີກໍຈະເອົາໄມ້ມາຕີໃສ່ເລີຍເນາະ ທັງສອງຝັ່ງ ແລ້ວກໍເອົາມາກ່າຍ ແລ້ວກໍຖ້າແຕ່ມີເງິນ ແລ້ວກໍຊື້ສັງກະສີ ຊື້ຕາໜ່າງມາອ້ອມ ສ່ຳນີ້ຈົບເລີຍພີ່ນ້ອງ. ຂຸມນີ້ຄ່ອນຂ້າງມີຫີນຫຼາຍ ກໍເລີຍຂຸດປະມານສ່ຳນີ້ ເຄິ່ງສອກເນາະ ປະມານສ່ຳນີ້ພໍລະ ເພາະວ່າບ່ອນນີ້ມັນຈະແຂງຫຼາຍ. ໂອເຄທຸກຄົນ ຕອນນີ້ລຽບຮ້ອຍແລ້ວເນາະ ການຕັ້ງເສົາເນາະ ສອງຝັ່ງທຸກຄົນ ລວມທັງໝົດ 22 ເຫຼັ້ມເນາະ 22 ເຫຼັ້ມ. ຕອນນີ້ອາລີຝັງແຕ່ພຸ້ນມາຮອດພີ້ ພີ້ຮອດພຸ້ນລຽບຮ້ອຍໝົດລະ ເຫຼືອແຕ່ວ່າເອົາໄມ້ມາຕີ ແລ້ວກໍຂັ້ນເປັນຫ້ອງ ແລ້ວກໍຊື້ສັງກະສີກັບຕາໜ່າງມາໃສ່ ຄືອາລີວ່າເນາະ. ແຕ່ວ່າຕອນນີ້ງົບບໍ່ພໍທຸກຄົນ. ມື້ນີ້ວັນທີ 2 ເນາະ ພໍ່ກໍເລີຍມາຕີໄມ້ໃສ່ເຄິ່ງກາງນີ້ ເຫຼືອຫ້ອງສຸດທ້າຍເນາະ ຫ້ອງສຸດທ້າຍຈະແລ້ວ ສຳລັບການຕີໄມ້. ແລ້ວເຄິ່ງກາງເນາະ ເຮົາກໍຈະໃສ່ໄມ້ຟາກ ສ່ວນທາງຫຼັງ ແລ້ວກໍທາງໜ້າ ເຮົາຈະໃສ່ເປັນຕາໜ່າງເນາະ ເພື່ອວ່າໃຫ້ອາກາດມັນໂລ່ງໆ ເວລາໄກ່ ຍາມມັນຮ້ອນເນາະ ໄກ່ຈະໄດ້ບໍ່ໄດ້ຊີຣຽສຫຼາຍເນາະ ຈະໄດ້ອາລົມດີ. ປະມານນີ້ເດີທຸກຄົນ. ເດັກຟາກ. ສຳເລັດໄປແລ້ວທຸກຄົນ ເຈັດຝາເຈັດຫ້ອງເນາະ. ອັນນີ້ຫ້ອງທີແປດ. ໃສ່ໄມ້ເກົ່າເນາະ. ທີ່ສຸດກໍລຽບຮ້ອຍທຸກຄົນ. 10 ຫ້ອງເນາະ ຫ້ອງລະແມັດ 50 ໜຶ່ງ ສອງນີ້ເນາະ ແລ້ວກໍສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຫ້ອງສຸດທ້າຍ ຫ້ອງທີ 10 ຄ່ອນຂ້າງແບບຫົວຫຸບໜ້ອຍໜຶ່ງເນາະ ແຄບໜ້ອຍໜຶ່ງ ອາລີແທກຜິດເນາະ ກົ້ນຈະກວ້າງ ແຕ່ກໍບໍ່ເປັນຫຍັງເນາະ ໂອເຄຢູ່ສ່ຳນີ້. ລຽບຮ້ອຍທຸກຄົນ ສຳລັບການແອ້ມຝາອັນທາງໃນເນາະ ເຫຼືອແຕ່ອັນມຸງຫຼັງຄາ ຫຼັງຄາ ຫຍ້າຄາມັນບໍ່ກຸ້ມດົນທຸກຄົນ ອາລີຈະເອົາສັງກະສີເນາະ ຊື້ສັງກະສີມາໃສ່. ຕອນນີ້ກໍຖ້າຜູ້ໃຫຍ່ໃຈດີເນາະ ເມດຕາສົງສານ ຊື້ສັງກະສີໃຫ້. ໂອ້ ວ້າວ ຈິຕູມາເຕ. ສ່ວນຕາໜ່າງເນາະ ສ່ວນຕາໜ່າງອາລີກໍຈະໃສ່ທາງໜ້າ ຫຼືວ່າທາງຫຼັງເລີຍ ເພາະວ່າຈະໃຫ້ອາກາດມັນລ່ວງ ລ່ວງໄປລ່ວງມາເນາະ. ເວລາເຮົາຂັງມັນ ແນ່ນອນມັນຕ້ອງຂີ້ຢູ່ໃນນັ້ນແລ້ວທຸກຄົນ ເພື່ອບໍ່ໃຫ້ແບບວ່າມັນເໝັນເກີນໄປເນາະ ໃຫ້ມັນລ່ວງ ແລ້ວກະອະນາໄມ. ເຮັດປະຕູຄ່ອນຂ້າງກວ້າງໜ້ອຍໜຶ່ງ ກໍຄືໂຕນີ້ ສັງກະສີໂຕນີ້ກໍຈະເປັນສັງກະສີເກົ່າເນາະ ຈາກຄອກໝູ ຄອກໝູເກົ່າ ແລ້ວອາລີກໍຊວນພໍ່ມ້າງແລ້ວມາເຮັດອັນນີ້. ທີນີ້ກໍຈະເປັນໄມ້ເຮ້ຍທີ່ເຮົາໄປຕັດມາທຸກຄົນ. ໂອ້ຍ ບອກເລີຍວ່າໄກສຸດໆ ໄກສຸດໆແຫຼະ. ຂຶ້ນພູໂຕໂລນໆໂຕນັ້ນ ແລ້ວກໍຕົກໄປຟາກນັ້ນອີກເນາະ. ຂຶ້ນພູໂລນໆໂຕນັ້ນ ມາທາງນີ້ອີກ ກວ່າຈະໄປຕັດມາໄດ້ທຸກຄົນ. ແລ້ວກໍແບກມາ ທາງຖືວ່າແມ່ນທາງປູກະໂລມັນນະ ຄວາມມື່ນຄວາມຫີນເນາະ. ແນວໃດກໍຢ່າລືມກົດໄລກົດແຊເດີພີ່ນ້ອງ ຄອມເມັນເປັນກຳລັງໃຈເນາະ. ສຳລັບອາລີຟາມໄກ່ຕໍ່ ຖ້າເຮັດແລ້ວອັນນີ້ ບໍ່ວ່າຈະເປັນຄົນລາວ ຄົນໄທ ຫຼືວ່າຄົນຫວຽດນາມເນາະ ສາມາດສັ່ງໄດ້ທຸກຄົນ ມີແນ່ນອນ ຕໍ່ໜ້າອະນາຄົດເນາະ. ປີນີ້ກໍມີແລ້ວ ແຕ່ວ່າຄ່ອນຂ້າງໜ້ອຍ. ອາລີກໍຈະຄັດໄວ້ພໍ່ພັນເນາະ ມາໃສ່ແຕ່ລະຫ້ອງ ແຕ່ລະຫ້ອງໄວ້ໃຫ້ມັນຄົບເຕັມຕາມຈຳນວນ ແລ້ວກໍປ່ອຍອອກ. ມາເບິ່ງ ສຳລັບອັນໄມ້ລະແມ່ນເອົາ ໂດຍ ເອົາໄມ້ຮວກ ໄມ້ຮວກມັນເນາະທຸກຄົນ ເພາະວ່າໄປຕັດໄມ້ຈິງນະ ຄ່ອນຂ້າງແບບວ່າໄກເນາະ ແລ້ວກະມັນຄ່ອນຂ້າງໜັກ ແລ້ວກະບໍ່ມີໄມ້ຍາວໄມ້ຊື່ແບບນີ້ເນາະ ອາລີກໍເລີຍເອົາໂຕນີ້ເລີຍ ແຕ່ກະທົນໄດ້ ຢູ່ໄດ້ປະມານ 2-3 ປີທຸກຄົນ. ອັນນີ້ຈະເປັນດ້ານຫຼັງເນາະ. ສ່ວນດ້ານຫຼັງເຮົາກໍຈະຂຸດ ເວລາເຮົາແອ້ມຕາໜ່າງລຽບຮ້ອຍແລ້ວ ເຮົາກໍຈະຂຸດຕານນ້ຳໜ້ອຍໜຶ່ງ ແລ້ວກໍຈະປ່ອຍບ່ອນລະບາຍນ້ຳອອກເນາະ ມາທາງນີ້. ທາງນີ້ກໍຈະເປັນປູກສາລີ ປູກສາລີໃຫ້ໄກ່ຫັ້ນແຫຼະເນາະ. ຫຼາຍຄົນຖາມວ່າເອົາສາລີເກືອໄດ້ບໍ່? ກໍໄດ້ ແຕ່ວ່າໄກ່ເຮົາຕ້ອງແບບວ່າໃຫ້ມັນລຶ້ງກິນຕັ້ງແຕ່ຍາມນ້ອຍ. ບາງໂຕ ບາງຄົນເນາະ ບາງບ່ອນເຂົາເຈົ້າໃຫ້ກິນ ຢູ່ໆແລ້ວໃຫ້ກິນແບບນີ້ ອາດຈະເຈັບທ້ອງ ຫຼືວ່າປ່ວຍໄດ້ຫັ້ນນະ. ສ່ວນທາງນັ້ນກໍຈະເປັນໜອງເນາະ ເປັນໜອງລຸໄປແລ້ວທຸກຄົນ ຍັງບໍ່ໄດ້ແປງເທື່ອ. ປີໜ້າເນາະ ມາແປງ ແລ້ວກໍໜ້າຈະລ້ຽງເປັດທັງໝົດເລີຍ ລ້ຽງເປັດລ້ຽງໄກ່ທັງໝົດເລີຍເນາະ. ຕົວລຸ່ມກໍຈະແປງບ່ອນຄອກໝູ. ສຳລັບຄອກຕົວນີ້ກໍໜ້າຈະບໍ່ເກີນອາທິດນີ້ທຸກຄົນ ຖ້າມີຜູ້ໃຫຍ່ໃຈດີເຂົາເຈົ້າຊື້ສັງກະສີໃຫ້ເນາະ ຕາມທີ່ເຂົາເຈົ້າວ່າໄວ້ເນາະ ແລ້ວກະຈະມຸງ ຫຼັງຈາກມຸງປຶບ ເອົາອັນນັ້ນອ້ອມ ແລ້ວກະປ່ອຍໄກ່ເລີຍ ເພາະວ່າຕອນນີ້ໄກ່ອາລີກະຢູ່ນອກຫຼາຍໂຕເນາະ ຄອນໄວ້ ຢູ່ເທິງພຸ້ນກະຄອນໄວ້ໝົດ ບໍ່ໄດ້ປ່ອຍໃສ່ ເພາະວ່າອັນນີ້ເຕັມໝົດແລ້ວ ໂຕນີ້ເຕັມໝົດແລ້ວ ຟັກໝົດລະ. ຫາກະແຕກອອກສອງແມ່ເນາະ ຕອນນີ້ສາມແມ່ກຳລັງຟັກຢູ່ ຕອນນີ້ສີ່ແມ່ກຳລັງໄຂ່ເນາະ ພ້ອມກັບໄກ່ປ່າ. ເພາະວ່າຕອນທຳອິດເນາະ ອາລີບໍ່ມີແບບວ່າບ່ອນປະສົມ ອາລີກໍເລີຍເອົາໄກ່ແມ່ມາທັບໃສ່ ທັບໃສ່ເນາະ ຈົນວ່າຕົວຜູ້ລົ້ນຢູ່ທາງນອກທຸກຄົນ ແລ້ວມີແຕ່ຕົວຜູ້ແບບວ່າເຮົາຄັດໄວ້ພໍ່ພັນເນາະ ມາປ່ອຍໃສ່. ຕອນນີ້ກໍຈະພາມາເບິ່ງພໍ່ພັນນ້ຳຊອງເນາະ ພໍ່ພັນນ້ຳຊອງກັບແມ່ຂາວ. ອັນນັ້ນຈະເປັນຄອກໄກ່ປ່າເນາະ ໂຕນັ້ນຄໍເລີ່ມດຳແລ້ວພີ່ນ້ອງ. ເມຍມີໄຂ່ແລ້ວສາມໜ່ວຍເນາະ ໂຕນັ້ນງາມໆ ຫົວນ້ອຍໆ ຕີນນ້ອຍໆ ຫາງບານໆ ທຸກຄົນ ຫາງໃສສັ້ນໆ ໂຕນັ້ນ ຍັງບໍ່ມີຫາງໃສຊ້ຳ ມີແຕ່ຫາງບານໆ ເນາະ. ສຳລັບແມ່ນີ້ລາວໄຂ່ສອງໜ່ວຍເນາະ ແມ່ນັ້ນໄຂ່ສາມໜ່ວຍ ແມ່ປ່າລາວຟາກນັ້ນ ຟາກນັ້ນໄຂ່ຈັກໜ່ວຍບໍ່ຮູ້ ບໍ່ໄດ້ເຂົ້າໄປເບິ່ງ. ສຳລັບແມ່ນີ້ລາວຟັກລຽບຮ້ອຍແລ້ວ ແລ້ວມາໂຕນີ້ ສຳລັບແມ່ນີ້ເປັນແມ່ດຳເນາະ ໄຂ່ກັບພູນ້ຳຊອງ ຄ່ອນຂ້າງເຫຼືອງໜ້ອຍໜຶ່ງເນາະ ເບິ່ງຕາຄວາມເລັງ ມີໄຂ່ທັງໝົດເຈັດໜ່ວຍ ເຄຍຕົກໜ່ວຍໜຶ່ງເນາະ ເຫຼືອຫົກ ຟັກແລ້ວລຽບຮ້ອຍ. ສຳລັບແມ່ນີ້ເບິ່ງ ຟອງໂອໂຍະເລີຍ ແມ່ຂາວເນາະ. ອໍ ຊຸດນີ້ນີ້ອາລີລຸ້ນໄດ້ສີຂາວທຸກຄົນ ໄດ້ໂຕຜູ້ກໍດີ ໄດ້ໂຕແມ່ແຮງດີເນາະ ໄດ້ໂຕແມ່ແຮງດີ. ອາລີຈະເອົາມາປະສົມ ລຸ້ນຢູ່ຊຸດນີ້. ດຽວອາລີຂໍອະນຸຍາດນັບກ່ອນເນາະ ວ່າມີຈັກໜ່ວຍເນາະ. ເມື່ອວານນີ້ເກົ້າ ຖ້າມື້ນີ້ອີກຕື່ມກໍເປັນ 10 ເນາະ ສອງ ສີ່ ຫົກ ສອງ ສີ່ ຫົກ ແປດ 10. ໂອ້ ວ້າວ ສະແກຣີເດັກ ທຸກຄົນ 10 ໜ່ວຍ. ປໍ ນີ້ແຫຼະເຫດຜົນທີ່ວ່າ ສຳລັບຜູ້ໃດທີ່ຢາກໄດ້ອັນໄຂ່ໄກ່ໄຂ່ດົກເນາະ ໄຂ່ໃຫຍ່ ລູກອອກມາສົມບູນ ທຸກຄົນ ລ້ຽງແບບປ່ອຍດີກວ່າເນາະ ລ້ຽງແບບປ່ອຍ. ບາງເທື່ອບາງຄົນນະວ່າ ໂອ້ ເກືອບັກອີ່ມ ເກືອບັກຫຼາຍ ຄືວ່າໄຂ່ໜ້ອຍດຽວ ໄຂ່ອອກມາບໍ່ສົມບູນ ບໍ່ແມ່ນເນາະທຸກຄົນເນາະ. ໄກ່ມັນຕ້ອງກິນແບບວ່າທຳມະຊາດຂອງມັນເນາະ ສັນຊາດຕະຍານຂອງມັນຕ້ອງຫາກິນເອງຕາມທຳມະຊາດ. ເຮົາເກືອກໍແມ່ນສ່ວນໜຶ່ງທຸກຄົນ ແຕ່ມັນໄປກິນກໍແມ່ນພວກປວກ ມົດ ແມ່ນພືດຜັກຕ່າງໆແຫຼະ ມັນກິນ ຖືວ່າອຸດົມສົມບູນເລີຍ ຖ້າມັນກິນແບບນັ້ນເນາະ ພ້ອມກັບເຮົາເກືອມັນ. ແລ້ວອັນນີ້ກໍຈະເປັນແມ່ປ່າ ເອີຍ ພໍ່ປ່າເນາະ ພໍ່ປ່າແມ່ບ້ານ ຄໍດຳໝົດລະ ແຕ່ກໍຍັງຖືໄດ້ທຸກຄົນ. ບາງຄົນອາດຈະສົງໄສວ່າຄໍດຳນີ້ຍັງຖືຢູ່ບໍ່? ໂອ້ ຄວາມຮ້າຍ ຖືຄວາມເກັ່ງເນາະ ໄກ່ແມ່ຈົນຂາອ່ອນ ສຸດຍອດເລີຍນະ. ບໍ່ຂັນເທື່ອ ແຕ່ວ່າບໍ່ຕື່ນລະ ຄັນມີໄກ່ແມ່ຢູ່ນຳແທ້ບໍ່ຕື່ນບໍ່ບິນເນາະ ບໍ່ຄືໂຕນັ້ນ. ຕອນນີ້ກະຜູ້ໃຫຍ່ໃຈດີຊື້ສັງກະສີໃຫ້ແລ້ວເດີພີ່ນ້ອງເນາະ ສັງກະສີມາແລ້ວ ທັງໝົດ 30 ແຜ່ນນະພີ່ນ້ອງ. ອັນນີ້ຈະເປັນມັດລະ 10 ເນາະ ມັດລະ 10 ແມ່ໄປຊື້. ພໍດີມື້ນີ້ເນາະທຸກຄົນ ຝົນຕົກໜ້ອຍໜຶ່ງ ແຕ່ກະເລີ່ມເຮັດອັນໂຕນີ້ຊ້ຳເນາະ ເຮັດໃຫ້ມັນແລ້ວ ມຸງສັງກະສີກັບອັນໃສ່ຕາໜ່າງເນາະ ຕາໜ່າງເອົາມາລຽບຮ້ອຍແລ້ວ. ພໍດີມີນ້ອງໆມາຊ່ວຍເນາະ ລ້ອມລຽບຮ້ອຍແລ້ວ. ສອງໂຄງໜ້າຈະພໍຢູ່ເນາະ ສອງໂຄງທາງຫຼັງກັບທາງໜ້າເນາະ. ໂຕນີ້ສຳລັບສັງກະສີລະ 30 ແຜ່ນ ບໍ່ແນ່ໃຈວ່າຊິພໍຫຼືບໍ່. ຖ້າບໍ່ພໍກະຊິຕີຮອດປະມານເຄິ່ງໜຶ່ງ ແລ້ວກະຈົ່ງເຄິ່ງໜຶ່ງໄວ້ ຄ່ອຍມານັ້ນອີກເນາະ ຄ່ອຍຊື້ມາໃສ່ອີກ. ມັນແລ້ວມື້ນີ້ທຸກຄົນ ສຳລັບຕາໜ່າງເນາະ. ນຳປຸຍພຸ້ນຂຶ້ນບໍ່ ຄືດຳ ຕັ້ງຢູ່ ຕອນນີ້ກໍເລີ່ມເປັນຮູບເປັນຮ່າງແລ້ວທຸກຄົນ. ແລ້ວໄປໜຶ່ງ ສອງ ສາມ ສີ່ເນາະ ແລ້ວໄປສີ່ຫ້ອງ ສີ່ຫ້ອງຫົວໃຈຂອງອາຢ້ຽມເນາະ. ຍັງເຫຼືອຫົກຫ້ອງ ເກັບໄວ້ໃຫ້ອີເຈີຍຜູ້ດຽວ. ໂອ້ ວ້າວ ຫຼັງຈາກທີ່ເປັນຮູບເປັນຊົງແບບນີ້ແລ້ວກະເບິ່ງກະຄ່ອນຂ້າງໂອເຄຢູ່ທຸກຄົນ. ອັນນີ້ເປັນການເຮັດໂດຍງົບນ້ອຍເນາະ ງົບນ້ອຍ ແລ້ວກະໃຊ້ຂອງເກົ່າຂອງເຮົາ. ດຽວເຮົາຊິມາໄລ່ທຸກຄົນວ່າມັນໝົດໄປເທົ່າໃດເນາະ ໝົດໄປເທົ່າໃດນີ້ນະ. ເຖິງຈະໃຊ້ຂອງເກົ່າ ແຕ່ກະເປັນການຊື້ການໃຊ້ຈ່າຍທັງໝົດເລີຍທຸກຄົນເນາະ. ໂອເຄເນາະທຸກຄົນ ໃນທີ່ສຸດກໍລຽບຮ້ອຍໄປແລ້ວເນາະ ໃຊ້ເວລາທັງໝົດ 3 ມື້ທຸກຄົນ 3 ມື້ກັບແລງໜຶ່ງເນາະ ແລງໜຶ່ງໃຊ້ເວລາ 2 ຊົ່ວໂມງເນາະ. ຫຼັງຈາກທີ່ເຮົາຕີໂຕນີ້ເນາະ ໂຕນີ້ຈະເປັນແບບວ່າປິດເປີດງ່າຍໆເລີຍທຸກຄົນ ໂຕນີ້ເນາະ 10 ຫ້ອງລຽບຮ້ອຍເນາະ ກະຮູ້ສຶກດີໃຈທີ່ວ່າແລ້ວໄປແລ້ວ ແລ້ວກະຕອນນີ້ກໍປ່ອຍໄກ່ເສັດລຽບຮ້ອຍເນາະ ແຕ່ວ່າເປັນໄກ່ນ້ອຍ ໄກ່ບ້ານ. ສຳລັບໄກ່ຕໍ່ເນາະ ອັນນີ້ອາລີຍັງປະສົມໃສ່ຄອກເທິງເນາະ ແລ້ວກະໄກ່ປ່າພ້ອມທຸກຄົນ. ຫຼັງຈາກທີ່ມັນແຕກອອກມາໝົດເນາະ ອາລີກໍຈະແຍກຕົວຜູ້ຕົວແມ່ທີ່ວ່າພ້ອມປະສົມ ແລ້ວກະລູກ ແບບວ່າສາວຂຶ້ນໃໝ່ເນາະທຸກຄົນ. ອາລີກໍຈະໃສ່ເປັນຫ້ອງ 10 ຫ້ອງ. ສຳລັບໂຕນີ້ 10 ຫ້ອງນະ ອາລີຈະບໍ່ໃສ່ຄືເກົ່າແລ້ວພີ່ນ້ອງ. ແຕ່ກີ້ອາລີໃສ່ຕົວແມ່ສອງໂຕເນາະ ຕົວຜູ້ໂຕໜຶ່ງ. ແຕ່ດຽວນີ້ອາລີຈະບໍ່ເຮັດແລ້ວ ອາລີຈະເຮັດເປັນຫ້ອງເປັນຫ້ອງ ເນື່ອງຈາກວ່າຂໍ້ເສຍຂອງມັນກໍມີຫຼາຍເຕີບທຸກຄົນເນາະ. ໂດຍສະເພາະແລ້ວແມ່ນເຮົາລ້ຽງແບບວ່າເຮົາບໍ່ໄດ້ປ່ອຍມັນທັງໝົດ. ຫຼັງຈາກເຮົາປ່ອຍທັງໝົດແລ້ວມັນຈະສັບກັນເນາະ ເພາະສະນັ້ນເຮົາຈະໄດ້ຂັງໄວ້ທຸກຄົນ. ຫຼັງຈາກທີ່ເຮົາຂັງໄວ້ແລ້ວ ມັນຈະມີໂຕໜຶ່ງເນາະ ມັນໄຂ່ກ່ອນ ແລ້ວໂຕໜຶ່ງຍັງບໍ່ໄຂ່ຊີ້ນະ. ຂໍ້ເສຍຂອງມັນກໍຄືແບບນີ້ ແລ້ວໂຕໜຶ່ງມາກິນໄຂ່ອີກຕື່ມໂຕໜຶ່ງຊີ້ນະ ມັນເປັນແບບນີ້. ແລ້ວກະອີກອັນໜຶ່ງສຳຄັນເລີຍທຸກຄົນ ກໍຄືມັນມັກຈະມາໄຂ່ນຳກັນເນາະ ໄຂ່ພ້ອມກັນເລີຍ. ຮັງມີສອງຮັງຢູ່ເນາະ ເຮົາໃສ່ ແຕ່ວ່າມັນຈະມາໄຂ່ຮ່ວມກັນ ເນື່ອງຈາກວ່າມັນຂຶ້ນມາເຫັນໄຂ່ຢູ່ບ່ອນນີ້ ມັນກໍໄຂ່ຢູ່ບ່ອນນີ້ໃສ່ນຳກັນເນາະ. ແລ້ວຫຼັງຈາກທີ່ມັນຟັກ ມັນກໍຈະຟັກທັບກັນ ເຮັດໃຫ້ໄກ່ບໍ່ອອກແບບເຕັມທີ່ເນາະ ບໍ່ອອກເຕັມຮ້ອຍ ເພາະວ່າມັນຟັກ ທຸກຄົນນຶກອອກພາບອອກບໍ່ ວ່າໄຂ່ຢູ່ບ່ອນນີ້ເນາະ ແລ້ວແມ່ໜຶ່ງມາໄຂ່ ມາຟັກບ່ອນນີ້ ແມ່ໜຶ່ງມາຟັກໂປະບ່ອນນີ້ ເຄິ່ງກາງມັນຈະບໍ່ຖືກ ຫຼືວ່າແຂນມັນຈະບໍ່ຖືກຊີ້ນະ ປະມານນີ້ເນາະ. ດຽວອາລີຈະຖ່າຍແຕ່ລະຫ້ອງໃຫ້ທຸກຄົນໄດ້ເບິ່ງ ແລ້ວກະຖ່າຍໄກ່ປ່າ ແລ້ວກະໄກ່ຕໍ່ອາລີໃຫ້ເບິ່ງເດີ. ພວກນີ້ກໍຈະເປັນໄກ່ບ້ານເດີທຸກຄົນ ນີ້ຈະເປັນໄກ່ບ້ານເນາະ. ໄກ່ບ້ານລຸ້ນນີ້ມີປະມານ 100 ປາຍເນາະ ລຸ້ນນີ້ 100 ປາຍ. ສ່ວນພວກນີ້ກໍຈະເປັນພວກລູກໄກ່ຕໍ່ເນາະ ລູກໄກ່ຕໍ່ ຂັນລະເດີພີ່ນ້ອງ ເລີ່ມຂັນລະ. ພວກນີ້ຈະເຫຼືອຈາກຈອນຟອນກິນ ຈອນຟອນກິນ ແລ້ວກະລູກໄກ່ປ່າເນາະ ລູກໄກ່ປ່າແທ້ໆນະ ມັນໜີແດ່ທຸກຄົນເນາະ. ຈອນຟອນກິນເຫຼືອ ແລ້ວກະໜີພ້ອມ ໜີແດ່ເນາະ ໜ້ອຍໜຶ່ງເນາະ ຈຳນວນໜຶ່ງ ຫ້າຫົກໂຕ. ໂອ້ ຈອນຟອນຖືວ່າໄດ້ກິນຫຼາຍ. ແລ້ວຈະມີລຸ້ນນ້ອງຂອງພວກນີ້ອີກຕື່ມປະມານເຈັດແປດໂຕ ແຕ່ວ່າມັນອອກເນາະ ມັນອອກຈາກໂຕນີ້ເນາະ ມັນນ້ອຍໂພດ ໂຕນີ້ມັນໃຫຍ່ໂພດ. ສຳລັບລຸ້ນນີ້ກໍແມ່ນລຸ້ນຖັດ ຈຸທີ່ວ່າປະສົມໄວ້. ແລ້ວກະອາລີກໍແບ່ງອອກແດ່ເນາະ ແນ່ ອາລີແບ່ງອອກຈະເປັນລຸ້ນອ້າຍຂອງໂຕນີ້ ໂຕນີ້ເນາະ ລຸ້ນອ້າຍຂອງໂຕນີ້ ແລ້ວກະລຸ້ນດຽວຂອງໂຕນີ້ເນາະ ອາລີແບ່ງອອກເນາະ. ເຫຼືອສາມໂຕ ສີ່ໂຕເນາະ ໂຕຜູ້ສີ່ໂຕ ເຫຼືອສີ່ໂຕ ໂຕນີ້ ແລ້ວກະໂຕນ້ອຍນີ້ ແລ້ວກະໂຕນີ້ ແລ້ວກະໂຕນີ້ ໂຕນີ້ຂັນແລ້ວ ໂຕນີ້ຂັນມ່ວນ ໂຕນີ້. ອາລີວ່າຂັນມ່ວນ ບາງຄົນກໍອາດຈະບໍ່ມັກເນາະ ແຕ່ວ່າອາລີມັກຢູ່ແລ້ວໂຕນີ້. ສຽງສາຍຕີປີກເນາະ ສາຍຕີປີກ ສາຍຄໍເຫຼືອງເນາະໂຕນີ້. ຖ້າເບິ່ງມັນໃຫຍ່ນີ້ແຫຼະ ເຫຼືອງມັນເຫີມຢູ່ດອກ. ແລ້ວໂຕນີ້ກໍຈະເປັນໄກ່ບ້ານ ໄກ່ບ້ານລຸ້ນໃຫຍ່ກວ່າໄກ່ຕໍ່ຈຸມື້ກີ້ນີ້ໜ້ອຍໜຶ່ງ ໜ້ອຍໜຶ່ງເນາະ ປະມານເດືອນປາຍ ໃຫຍ່ກວ່າປະມານເດືອນປາຍເນາະ. ແລ້ວໂຕນີ້ກໍຈະເປັນພວກໄກ່ບ້ານຄືກັນ ລຸ້ນນ້ອງຂອງໂຕຖັດມາມື້ກີ້. ໄກ່ບ້ານກໍຫຼາຍ ໄກ່ຕໍ່ກໍພໍມີທຸກຄົນເນາະ. ສຳລັບຜູ້ໃດທີ່ຢາກໄດ້ໄກ່ບ້ານກໍມາເອົາໄດ້ ເອົາມາລ້ຽງບໍ ເອົາມາຕົ້ມບໍ ໄດ້ໝົດທຸກຄົນ. ໂຕນີ້ກໍຈະເປັນຄອກໄກ່ປ່າລະໂຕນີ້. ຄໍດຳໝົດແລ້ວ ຄໍດຳໝົດແລ້ວລະ. ໂອ້ຍເນາະ ຊູມບໍ່ໄດ້ທຸກຄົນ. ມັນເປັນແນວໃດວະ? ຢາເຍອະເນາະ ເຫັນສ່ຳນີ້ກໍເອົາເນາະ. ອັນນີ້ຄໍດຳມາລະ ໄກ່ປ່າເນາະ. ສຳລັບອາຫານການກິນກໍບໍ່ໄດ້ຍາກເລີຍທຸກຄົນ ໄດ້ມາປຶບແລ້ວແມ່ນແນວນີ້ ຫົວອາຫານ ເຂົ້າເປືອກສາລີແລ້ວ. ສຳລັບໂຕນີ້ກໍຈະເປັນພໍ່ນ້ຳສອງເນາະ ພໍ່ນ້ຳສອງ ສາຍຕີປີກ ສາຍຮ່ອນໃຫຍ່ເນາະ ເມຍເພິ່ນຟັກແລ້ວ ແມ່ຂາວກັບແມ່ດຳເນາະ ແມ່ຂາວກັບແມ່ດຳຟັກແລ້ວ ຟັກໄດ້ 4-5 ມື້ລະ. ໂຕນີ້ກະເມຍຟັກລະ ໂຕນີ້ກະ ໂຕນີ້ໜ້າທີ່ປີນີ້ ໂອ້ ຄັນຕໍ່ອັນໂປ່ງລ່າງນີ້ຊິໄດ້ຕໍ່ຫຼາຍເທື່ອໂອ ແຕ່ອາລີໄປຕໍ່ຄືນກ່ອນເນາະ ຕີບໍ່ແພ້ໄກ່ປ່າລອບ ກໍເລີຍເອົາມາປະສົມເລີຍຊະ. ໄດ້ລູກລະສີ່ໂຕເນາະ. ໂຕນີ້ກໍຈະເປັນໄກ່ປ່າເນາະ ໄກ່ປ່າສາຍແຮ່ ສາຍແຮ່ໂຕນີ້ນະ. ຍ່າງມາບໍ່ໄດ້ນີ້ ບິນເຕີງຕາງເຕີງຕາງ ກະຕາກພ້ອມເນາະ ໂຕນີ້ເນາະ. ຄໍດຳແລ້ວ ຖາມວ່າຖືໄກ່ແມ່ບໍ່? ຍັງຖືຢູ່ເນາະ ຍັງຂຶ້ນໄກ່ແມ່ຢູ່ ຄໍດຳກໍໄດ້. ບາງຄົນນີ້ວ່າຍັງບໍ່ໄດ້ເທື່ອ ຍັງບໍ່ໄດ້ໄຂ່ເທື່ອ ຄໍດຳກ່ອນລະ. ຂອງອາລີຍັງຖືເດີ ອາລີມາເກືອຕອນເຊົ້າ ແລ້ວກະຕັ້ງກ້ອງເບິ່ງ ແລ້ວກະນັ່ງເບິ່ງເນາະ ເຫັນມັນຂຶ້ນຢູ່. ເມຍຟັກແລ້ວນະ ຟັກລະ ມີໄຂ່ຫ້າໜ່ວຍຫົກໜ່ວຍເນາະ. ສ່ວນໂຕນີ້ກໍຈະເປັນໂຕລູກ ໂຕນ້ຳສອງເນາະ. ໄກ່ປີນີ້ໝົດພີ່ນ້ອງ ໄກ່ປີນີ້ໝົດນະ. ໂຕນີ້ກໍຖືກໂຈກຕີເນາະ ໂອ້ຍເນາະ ຖືກໂຈກຕີ ຫາກະດີນີ້ ປ່ອຍໃສ່ແມ່ນີ້. ປົກກະຕິແມ່ນີ້ຈະໃສ່ພໍ່ໃຫຍ່ ເພາະວ່າຍັງບໍ່ແມ່ນເກດໃສ່ໂຕນີ້ເທື່ອ. ແລ້ວກະຟັກໂຕໜຶ່ງເນາະ ຟັກແມ່ໜຶ່ງລະ. ສຳລັບຄູ່ນີ້ກະກຳລັງອີໄຂ່ເນາະ ກຳລັງອີໄຂ່ຄູ່ນີ້. ແມ່ນີ້ກະພໍ່ເຫຼືອງນ້ອຍເນາະ ນະ. ໂຕນີ້ໄປຕໍ່ແລ້ວເດີພີ່ນ້ອງ ໄປຕໍ່ເທື່ອໜຶ່ງ ໄກ່ປ່າເຂົ້າມາສີ່ໂຕ ບິນໝົດ ກໍເລີຍມາປະສົມເອົາລູກມັນ. ປີນີ້ຖືວ່າຊ້າເນາະ ປີນີ້ບໍ່ທັນ ອາລີມາບໍ່ທັນ. ເຫຼືອງໆງາມໆເລີຍໂຕນີ້. ຖ່າຍຂົນລະ ຂົນຄໍເລີ່ມດຳລະ ນ້ຳສາມເດີໂຕນີ້ນະ ນ້ຳສາມ ສາຍຕີປີກທັງມວນນີ້ນະ. ຄວາມຫ້າວ ອັນນີ້ອາລີຈະລ້ຽງປ່ອຍແບບນີ້ທຸກຄົນ. ຫຼັງຈາກທີ່ເຮົາປ່ອຍເນາະ ໄກ່ແມ່ກໍຈະໄຂ່ໄວ ແລ້ວກໍໄຂ່ດົກໄຂ່ຫຼາຍເນາະ. ປົກກະຕິໄກ່ແມ່ຂາວມັນຈະຢູ່ທີ່ເຈັດ ຫ້າ ແປດໜ່ວຍເນາະທຸກຄົນ. ມາຊຸດນີ້ 10 ໜ່ວຍ ອາລີລຸ້ນເລີຍໂຕສີຂາວເນາະ ລຸ້ນໂຕສີຂາວເລີຍ. ອອກມາແລ້ວ ອັນນີ້ຈະລ້ຽງປ່ອຍ. ສົມມຸດວ່າມື້ນີ້ປ່ອຍໂຕນີ້ເນາະ ປ່ອຍຄູ່ນີ້ ມື້ນັ້ນ ມື້ໜ້າປ່ອຍຄູ່ນັ້ນ ປ່ອຍຄູ່ນີ້ ຄູ່ນີ້ສະຫຼັບກັນ. ຖ້າປ່ອຍພ້ອມກັນນີ້ມີຫວັງແບບງາບກັນແທ້. ສຳລັບໂຕນີ້ລາວປ່ວຍເນາະທຸກຄົນເນາະ ມັນປ່ວຍ. ເອົາມາຂຶ້ນຄອນແລ້ວກະແຊ່ຢາໃຫ້ມັນກິນໜ້ອຍໜຶ່ງເນາະ. ກໍປົກກະຕິຄວາມຫ້າວເນາະ ແລ່ນໃສ່ໄກ່ໂຈກ ບາດນີ້ປ່ວຍເຫງົາເລີຍ. ເດ້ທຸກຄົນ ອັນນີ້ກໍຈະເປັນຄອກທັງໝົດ ແລ້ວກໍໄກ່ທັງໝົດຂອງອາລີເນາະ ຢູ່ເທິງຫັ້ນສອງໂຕ ແຕ່ອາລີບໍ່ໄດ້ຖ່າຍເນາະ ຊຶ່ງອາລີຖ່າຍກ່ອນໜ້ານີ້ແລ້ວເນາະ ຖ່າຍໃຫ້ທຸກຄົນໄດ້ເບິ່ງແລ້ວ. ແລ້ວກະຖ້າອາລີມາປ່ອຍປະສົມມີລູກແບບໃດ ອາລີກໍຈະລົງໄປ ເພາະວ່າມີຫຼາຍຄົນຖາມວ່າມີໄກ່ນ້ອຍບໍ່ ມີໄກ່ພ້ອມແບ່ງບໍ່ຊີ້ນະເນາະ. ຖ້າອາລີຈະແບ່ງ ອາລີຈະລົງໄປເນາະ ແລ້ວກະພ້ອມກັບນັ້ນເລີຍເນາະ ແນວນີ້ເລີຍ. ດຽວອາລີຈະແຈ້ງໄວ້ໃຫ້ທຸກຄົນ. ສຳລັບຄລິບນີ້ກະຮອດບ່ອນນີ້ກະຖືວ່າໝົດແລ້ວທຸກຄົນເນາະ. ຂອບໃຈຫຼາຍທີ່ຕິດຕາມກັນມາຕະຫຼອດ ແລ້ວກະຕິດຕາມຈົນຈົບຄລິບເນາະ. ສຳລັບການເຮັດຄອກໄກ່ໃຊ້ງົບປະມານໜ້ອຍດຽວເນາະ ໃຊ້ເຄື່ອງເກົ່າເນາະ ເຄື່ອງເຫຼືອທີ່ເຮົາເຄີຍຊື້ເຄີຍໃຊ້ປີທີ່ແລ້ວເນາະ ແລ້ວກໍມາໃຊ້ປີນີ້ອີກ ແລ້ວກໍຊື້ມາເສີມເນາະ ໝົດປະມານເທົ່ານີ້ທຸກຄົນ 4,370,000 ກີບເນາະ ທັງເຫຼັກ ໄລ່ທັງເຫຼັກຕະປູຂຶ້ນເມືອແຫຼະ ປະມານນີ້ເນາະທຸກຄົນເນາະ 4,370,000 ກີບ. ສະບາຍດີເນາະ ຂອບໃຈຫຼາຍທຸກຄົນ.